ນະມັດຖຸ ລັດຕະນະໄຕຍັດສະ ຂໍຄວາມນອບນ້ອມຂອງຂ້າພະເຈົ້າຈົ່ງມີແດ່ພະລັດຕະນະໄຕ. ອະພິວັນທະນານ້ອມພະຈອມໄຕອັນລ້ຳຄ່າ, ພະພຸດທາຜູ້ໂລກຕັ້ງເປັນອົງແກ້ວໜ່ວຍປະຖົມ. ອະພິວາດກາບກົ້ມພະທຳສ່ອງຜ່ອງໃສ, ເລີດວິໄລງາມງົດດັ່ງສຸລີແຍງພື້ນ. ຜູ້ເປັນຜືນນາບຸນລົ້ນ, ພະສັງໂຄອົງເອກ, ວັນທະນານົບໄຫວ້ຂະມາກົ້ມກາບການ. ຂໍຖວາຍຄວາມເຄົາລົບຄູບາອາຈານ, ພະສົງສາມະເນນທຸກຮູບທຸກອົງ. ຂໍຄວາມສຸກຄວາມຈະເລີນຈົ່ງບັງເກີດມີແກ່ຍາຕິທຳທຸກຄົນທຸກທ່ານ. ທະທະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸກກະມັງ ສັນໂຕນັງ ສັດຖາ ປັດສັນຕິ ສັນຍະຕາ ບຣະມະຈາລະໂຍ ເຕ ຕັດສະ ທຳມັງ ເທເສັນຕິ ສັບພະທຸກຂາປະໂນທານັງ. ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສາໂວ. ພຸດທະພົດບົດນີ້ ພະສຳມາສຳພຸດທະເຈົ້າໄດ້ສະແດງໄວ້ໃນຄຳພີອັງຄຸດຕະລະນິກາຍ ປັນຈະກະນິບາດ ປາລົບເລື່ອງຂອງອານິສົງຂອງການໃຫ້ທານ. ມື້ນີ້ກະວັນທີ 16 ເດືອນ 9 ປີ 2025 ບໍ່ແມ່ນເປັນວັນຫວຍອອກຊັ້ນບໍແມ່ຕຸ? ຜູ້ຕ້ອງການຖືກລາງວັນທີໜຶ່ງກໍຫຼາຍເນາະ. ມີບໍ່ຢູ່ນີ້ຜູ້ຕ້ອງການຖືກລາງວັນທີໜຶ່ງ? ມີຢູ່ຫວາ? ໂອ້ຍ ແມ່ຂາວກໍຍັງມີຢູ່ເດນີ້. ຖືກເລກແລ້ວໄດ້ຊັບແມ່ນບໍ່ແມ່ຕຸ? ຜູ້ໃດກໍຕ້ອງການ. ແຕ່ເຮົາຕ້ອງເຂົ້າໃຈກ່ອນວ່າ ເຫດແຫ່ງຊັບກໍຄືທານເນາະ. ຫາກທານບໍ່ໄດ້ໂອກາດສົ່ງຜົນຢູ່ຕາບໃດ, ຊັບເກີດຂຶ້ນບໍ່ໄດ້ແມ່ຕຸ. ສະນັ້ນມື້ນີ້ເຮົາກໍເລີຍຖືກເລກ. ເປັນຫຍັງຈຶ່ງບອກຖືກເລກວະ? ເຮົາຍັງມີໂອກາດໃນການໃຫ້ທານ. ບໍ່ຖືກລາງວັນທີໜຶ່ງດອກເດີ, ແຕ່ວ່າເຮົາໄດ້ເຮັດເຫດທີ່ຍິ່ງກວ່າລາງວັນທີໜຶ່ງ, ນັ້ນກໍຄືການໃຫ້ປັນເນາະ. ອານິສົງຂອງການໃຫ້ທານ ພະສຳມາສຳພຸດທະເຈົ້າເວົ້າໄວ້ຫຼາຍຢ່າງຫຼາຍປະການ. ແຕ່ໃນພະສູດນີ້ ພະສຳມາສຳພຸດທະເຈົ້າຕັດແບບນີ້ວ່າ, ພິກຂຸທັງຫຼາຍ, ອານິສົງຂອງການໃຫ້ທານມີຢູ່ຫ້າປະການນີ້. ຫ້າປະການມີຫຍັງແດ່? ໜຶ່ງ, ຜູ້ໃຫ້ທານຍ່ອມເປັນທີ່ຮັກຂອງມະຫາຊົນ. ສອງ, ສັດບຸລຸດຍ່ອມຄົບຫາເຂົາ. ສາມ, ກິດຕິສັບຊື່ສຽງຂອງເຂົາຍ່ອມຟຸ້ງຂະຈອນໄປ. ສີ່, ເຂົາຍ່ອມບໍ່ຫ່າງເຫີນຈາກທຳຂອງຄະລືຫັດ. ຫ້າ, ຫຼັງຈາກແຕກກາຍທຳລາຍແລ້ວ, ເຂົາຍ່ອມເຂົ້າເຖິງສຸຄະຕິໂລກສະຫວັນ. ພິກຂຸທັງຫຼາຍ, ອານິສົງຂອງທານຫ້າປະການນີ້ແຫຼະ, ຜູ້ໃຫ້ທານນີ້ນະ ຍ່ອມເປັນທີ່ຮັກຂອງມະຫາຊົນ. ຜູ້ໃດກໍຮັກແມ່ຕຸ, ຜູ້ໃຫ້ທານນີ້ນະ, ຜູ້ໃດກໍຮັກ, ບໍ່ວ່າຈະເປັນມະນຸດກໍຕາມ, ບໍ່ວ່າຈະເປັນເທວະດາກໍຕາມ, ຍ່ອມຮັກ, ຍ່ອມພໍໃຈຕໍ່ບຸກຄົນຜູ້ໃຫ້ທານ. ຫາກເຈົ້າໄດ້ໃຫ້ຢູ່ເນືອງໆນີ້ນະ, ຜູ້ໃດກໍຮັກ. ບໍ່ແມ່ນແມວກໍຮັກ ພໍ່ແມ່ອອກບໍ່ຈັກຫັ້ນ ແມ່ນບໍ່? ແມ່ນຫຼືບໍ່ແມ່ນແມ່ຕຸ? ແມວມັນກໍຮັກ, ຮັກແລ້ວບໍ່ພໍ ແຕ່ມັນໄປຂີ້ໃສ່ກຸຕິພ້ອມ. ນີ້ແມວມັນຮັກ. ຂະໜາດສັດເດຍລະສານນະ ມັນຍັງຮັກຄົນທີ່ໃຫ້ທານ ແມ່ນບໍ່? ຈະຈຳເປັນຕ້ອງກ່າວຫຍັງເຖິງບຸກຄົນຜູ້ເປັນມະນຸດ ຜູ້ມີສາມັນສຳນຶກ? ສະນັ້ນພະອົງໄດ້ບອກວ່າ ອານິສົງຂອງການໃຫ້ທານຂໍ້ແລກກໍຄືເປັນທີ່ຮັກຂອງມະຫາຊົນ. ຂໍ້ທີສອງ, ສັດບຸລຸດທັງຫຼາຍຍ່ອມຄົບຫາ. ຜູ້ໃດກໍຢາກເຂົ້າໄປໃກ້ຄົນຜູ້ມັກໃຫ້ທານແມ່ຕຸ. ສະໄໝກ່ອນນີ້ ພະສາລີບຸດກັບພະໂມກຄັນລານະ ໄດ້ຍິນກິດຕິສັບຊື່ສຽງຂອງຈິດຕະຄະຫະບໍດີ ຫ່າງກັນຫຼາຍສິບຫຼາຍຮ້ອຍໂຍດແມ່ອອກ. ໄດ້ຍິນຊື່ສຽງຊື່ໆວ່າລາວເປັນຜູ້ຍິນດີໃນການໃຫ້ທານ ໃນການແບ່ງປັນ ມີສັດທາດີ, ເດີນທາງໄປຫາເລີຍ, ຍ່າງໄປຫາແມ່ຕຸ. ຄັນທຽບກັບໄລຍະທາງປັດຈຸບັນກໍເປັນພັນໆກິໂລ ແຕ່ວ່າຍ່າງໄປຫາ. ສັດບຸລຸດທັງຫຼາຍກໍຍັງຢາກຄົບຫາບຸກຄົນຜູ້ໃຫ້ທານ. ບໍ່ແມ່ນຕັ້ງແຕ່ພະສາລີບຸດ ພະໂມກຄັນລານະດອກ, ພະສຳມາສຳພຸດທະເຈົ້າຄືກັນ ເຫັນບໍ່? ກໍຢາກຄົບຫາບຸກຄົນຜູ້ໃຫ້ທານ. ອາດຕະມາເຄີຍໄດ້ເລົ່າເລື່ອງໃຫ້ພວກແມ່ອອກຟັງປະຈຳ, ເລື່ອງຂອງນາງລາຊະເທບທິດາ. ຈື່ໄດ້ບໍ່ແມ່ຕຸ? ນາງລາຊະເທບທິດານີ້ນະ ອະດີດຊາດຂອງລາວນີ້ ລາວເປັນຄົນເຝົ້ານາ, ເປັນຄົນເຝົ້ານາ, ຮັບຈ້າງເຝົ້ານາໃຫ້ຄົນອື່ນ. ສະໄໝນັ້ນເອງ ພະມະຫາກັດສະປະເຖລະ ຜູ້ເລີດດ້ານທຸດົງຄຸນນີ້ ອອກຈາກສະມາບັດມາ, ກໍພິຈາລະນາໄປວ່າ ຜູ້ໃດເນາະທີ່ເປັນຜູ້ຄວນແກ່ການຈະຖວາຍທານແກ່ເຮົາໄດ້. ພິຈາລະນາເບິ່ງກ່ອນ ເຂົາມີສັດທາບໍ່? ເຂົາທຸກບໍ່? ເຂົາທຸກແຕ່ມີສັດທາດີ. ກໍເລີຍໄດ້ນຸ່ງສະບົງຊົງຈີວອນອອກໄປ. ພໍນຸ່ງສະບົງຊົງຈີວອນໄປຮອດ ໄປຢືນຢູ່ຕໍ່ໜ້າກະຕູບຖຽງນາລາວຫັ້ນນະແມ່ຕຸ. ແລ້ວຫຼຽວເຫັນພະມະຫາກັດສະປະກໍຟ້າວນຳຂະໜົມຕອກແຕກ ປັອບຄອນເນາະ ແມ່ນບໍ່? ເອີ້ນປັອບຄອນແມ່ນບໍ່? ເຂົ້າຕອກແຕກນີ້ເຂົ້າໄປຖວາຍ. ພໍຖວາຍແລ້ວກະຕັ້ງຄວາມປາດຖະໜາ ທ່ານໄດ້ຮູ້ໄດ້ເຫັນທຳອັນໃດ ກໍຂໍໃຫ້ຂ້າພະເຈົ້າໄດ້ຮູ້ໄດ້ເຫັນທຳອັນນັ້ນນຳເດີຂ້ານ້ອຍເດີ ວ່າຊັ້ນ. ບໍ່ໄດ້ປາດຖະໜາໃຫ້ເກີດໃນສະຫວັນຊັ້ນຟ້າອີກຫຍັງເດ້ແມ່ອອກ, ບໍ່ໄດ້ປາດຖະໜາໃຫ້ຖືກລາງວັນທີໜຶ່ງອີກ ບໍ່ແມ່ນ. ທ່ານໄດ້ຮູ້ໄດ້ເຫັນທຳອັນໃດ ຂໍໃຫ້ຂ້າພະເຈົ້າຈົ່ງໄດ້ຮູ້ໄດ້ເຫັນທຳອັນນັ້ນນຳ. ນຶກເຖິງທານນະບັດນີ້ ນຶກເຖິງ ໂອ້ຍ ຂ້ອຍໄດ້ໃຫ້ທານກັບພະມະຫາກັດສະປະຜູ້ເລີດດ້ວຍທຸດົງຄຸນເນາະ ເປັນພະອະລິຍະສົງເນາະ ເກີດຄວາມປຶ້ມປີຕິຍິນດີໃຈ. ງູມັນກໍບໍ່ສົນເດ້ວ່າເຈົ້າດີໃຈຫຼືເສຍໃຈ, ຈະມາຢຽບເດ້ ຂ້ອຍມາໃກ້ ຂ້ອຍຕອດເລີຍ. ໂຕງູກໍເລີຍຕອດລາວຕາຍໃນຂະນະນັ້ນແມ່ຕຸເອີຍ. ພໍຫຼັງຈາກຈຸຕິແລ້ວ ໄປປະຕິສົນທິໃນສະຫວັນ ເໝືອນກັບຄົນນອນຫຼັບແລ້ວຕື່ນ, ເໝືອນກັບຄົນນອນຫຼັບແລ້ວຕື່ນ. ສະແດງວ່າຄວາມຕາຍບໍ່ແມ່ນເລື່ອງທີ່ໜ້າຢ້ານກົວແມ່ນບໍ່? ແຕ່ວ່າກ່ອນຕາຍນີ້ມັນຢ້ານເນາະ, ແມ່ນບໍ່? ເຮົານີ້ຢ້ານ ຢ້ານ. ບາດຕາຍມັນຂະນະຈິດດຽວເອງແມ່ຕຸ, ຕາຍແລ້ວກໍເກີດໂລດ. ຄັນຍັງມີກິເລດຢູ່ຕ້ອງເກີດ. ມີແຕ່ພະອະລະຫັນເທົ່ານັ້ນທີ່ຕາຍແລ້ວບໍ່ເກີດ. ຫຼັງຈາກລາວປະຕິສົນທິໃນສະຫວັນແລ້ວ ເໝືອນກັບຄົນນອນຫຼັບແລ້ວຕື່ນ, ເຫັນວິມານເຫຼືອງອາລ່າມດ້ວຍທອງຄຳແມ່ຕຸ, ເໝືອນກັບທອງຄຳເລີຍ. ລາວກໍເລີຍພິຈາລະນາວ່າ ຍ້ອນກຳອັນໃດເນາະ ຂ້າພະເຈົ້າຈຶ່ງໄດ້ມາເກີດໃນສະຫວັນ, ມີອາຍຸອັນເປັນທິບ, ມີວັນນະງົດງາມອັນເປັນທິບ, ມີຍົດ ມີອະທິປະໄຕ, ມີຄວາມສຸກອັນເປັນທິບແບບນີ້ ວ່າຊັ້ນ. ຮູບ ສຽງ ກິ່ນ ລົດ ສຳຜັດ ອີ່ຫຍັງ ມີແຕ່ແນວດີໆທີ່ເກີດຂຶ້ນກັບເຮົາ, ຍ້ອນອີ່ຫຍັງເນາະ? ກໍເລີຍພິຈາລະນາໄປ ເລັງຍານເບິ່ງ ອໍ ເຮົາໄດ້ຖວາຍທານເຂົ້າຕອກແຕກໃຫ້ກັບພະຄຸນເຈົ້າກັດສະປະ. ອານິສົງຂອງການໃຫ້ເຂົ້າຕອກແຕກພຽງແຕ່ໜ້ອຍດຽວນີ້ນະ ຍັງເປັນເຫດໃຫ້ເຮົານີ້ໄດ້ເຂົ້າເຖິງສະຫວັນແບບນີ້. ຄັນພວກເຮົາ ເຮົາຊິມາຄິດແບບນີ້ບໍ່ລະແມ່ຕູ້ເຂັມ? ຊິຄິດແບບນີ້ບໍ່ພວກເຮົາ? ຢ້ານບໍ່ຄິດ ອາດຕະມາວ່າເນາະ. ໄດ້ສະເຫວີຍສຸກຢູ່ກັບເພິ່ນຢູ່ຫັ້ນແຫຼະ ແມ່ນບໍ່ແມ່ຕູ້? ຖ້າມັນມີຄວາມສຸກຫຼາຍຢູ່ສະຫວັນ ກໍຊິເພີດເພີນຍິນດີພໍໃຈຢູ່ຫັ້ນແຫຼະ. ແຕ່ວ່າບໍ່ແມ່ນຕິລະ ສຳລັບລາວເປັນບັນດິດນະແມ່ຕູ້, ລາວເປັນບັນດິດ. ເຮັດຈັ່ງໃດເນາະ ຊັບສົມບັດຂອງເຮົານີ້ຊິໝັ້ນຄົງ, ບໍ່ຢາກໃຫ້ມັນໝົດໄປ. ເບິ່ງແມ ໄອ້ຄົນທີ່ເຂົາມີປັນຍາແມ່ຕູ້ເອີຍ, ໄອ້ຄົນບໍ່ມີປັນຍານີ້ ໂອ້ຍ ໄດ້ຊັບມາກະມົວເມົາຢູ່ຫັ້ນແຫຼະ ແມ່ນບໍ່? 18 ຕື້ ບໍ່ແມ່ນເບິດແລ້ວບໍ່ຈັກປານນີ້. ຄັນບໍ່ໝົດກໍດີເນາະ. ໃຫ້ຄົນມີປັນຍາເຂົາ ໂອ້ ຂ້ອຍຈະເຮັດຊັບສົມບັດຂອງຂ້ອຍໃຫ້ໝັ້ນຄົງ. ອາຈານບົວລອຍ ລອງເປີດພັດລົມໜ້ອຍໜຶ່ງ ແມງວັນຫຼາຍໂພດ. ຈະເຮັດຊັບສົມບັດຂອງເຮົາໃຫ້ໝັ້ນຄົງ ວ່າຊັ້ນ. ເນລະມິດກະຕ່າຂີ້ເຫຍື້ອກັບໄມ້ກວາດຫາຍໂຕລົງໄປ, ໄປອຸປະຖາກທ່ານພະມະຫາກັດສະປະ. ພໍໄປຮອດແລ້ວກະຕຽມເນາະ, ຕຽມນ້ຳສັນ, ຕຽມນ້ຳໃຊ້ຕັ້ງໄວ້ແມ່ນບໍ່? ໄມ້ກວາດກະກວາດ, ແລ້ວກະຫອກຂີ້ເຫຍື້ອໄປຖິ້ມ. ທັງໆທີ່ເຮົາສາມາດເນລະມິດໄດ້ເລີຍວ່າ ຂໍໃຫ້ບັນນະສາລານີ້ຈົ່ງສະອາດກ້ຽງ. ບໍ່ເຮັດ, ມັນບໍ່ໄດ້ໃຊ້ຄວາມພຽນແມ່ຕູ້. ຄັນອະທິຖານຂຶ້ນມາ ມັນກໍຊົ່ວຂະນະຈິດດຽວເອງທີ່ເປັນກຸສົນນີ້ນະ ແມ່ນບໍ່? ແຕ່ຄັນໄດ້ເຮັດນີ້ ກຸສົນມັນເປັນໄປເລື້ອຍ. ອາດຕະມາຍັງວ່າ ພໍ່ແມ່ອອກນີ້ດີເດ້ນີ້ ເຮັດອາຫົງເຮັດອາຫານນີ້ ໂອ້ຍ ຄັນພໍ່ແມ່ອອກຄິດດີຢູ່ຕະຫຼອດ ມາບໍ່ນ້ອຍເນື້ອຕ່ຳໃຈໃຫ້ກັນຫັ້ນ. ເຮັດຕອນໃດ ຕັກຂຶ້ນຈອງໜຶ່ງ ໂອ້ຍ ກຸສົນເກີດຂຶ້ນເປັນໄປບັກຫຼາຍແລ້ວ ໄອ້ຄົນເທື່ອລະເທື່ອໂຕຍ ແມ່ນບໍ່? ຕຽມເກືອ ຕຽມແປ້ງນົວ ຕຽມເຂົ້າ ຕຽມນ້ຳ ບາງເທື່ອຈົນດຶກ ແມ່ນບໍ່? ພໍ່ແມ່ຕູ້ເຮັດນະ ກຸສົນມັນຄັນນັບນີ້ມັນນັບບໍ່ໄດ້ຫັ້ນນະ. ແຕ່ວ່າອັນຈົ່ມກັນນີ້ຕິເນາະ ແມ່ຕູ້ແກ້ວເນາະ ເບິດລະນ້ອຍເນື້ອຕ່ຳໃຈຜູ້ນີ້ ຈົ່ມຄວນນິນທາຜູ້ນັ້ນ ໂອ້ ມັນເລີຍບໍ່ໄດ້ບຸນສ່ຳໃດນີ້ນະ. ແມ່ນບໍ່ ພິມພາພອນ ມາຢູ່ຫວາ? ເຮັດຢູ່ ແຕ່ເຮັດໄປພ້ອມ ຈົ່ມໄປພ້ອມນີ້ຕຸ ມັນກໍເລີຍບໍ່ໄດ້ບຸນຫັ້ນນະ. ມັນຄວນຈະໄດ້ບຸນຫຼາຍໆ. ອັນນີ້ຄືກັນ ນາງນີ້ກະກວດດ້ວຍຕົວເອງເລີຍ ທັງໆທີ່ເນລະມິດໄດ້ ແຕ່ກວດ ກວດໄປກວດມາ. ພະມະຫາກັດສະປະເພິ່ນກໍບໍ່ເອະໃຈດອກ ເພິ່ນກໍຄິດວ່າພະໜຸ່ມເນນນ້ອຍນີ້ມາອຸປະຖາກເພິ່ນ ເພິ່ນກໍເສີຍ. ມື້ທີສອງກໍໄປ ພໍມື້ທີສາມເລີ່ມສົງໄສແລ້ວ ກໍເລີຍແง้ມປະຕູໄວ້. ເທວະດາເຂົາມີອັນສັບພະນະລັງສີເປັ່ງປະກາຍແມ່ອອກ. ພະມະຫາກັດສະປະກໍຫຼຽວເຫັນ ອ້າວ ແມ່ອອກ ເຈົ້າມາແຕ່ໃສນີ້ນະ ຄືມາກວດເສນາສະນະຂ້ອຍຢູ່ນີ້? ຂ້ານ້ອຍກໍເປັນໂຍມອຸປະຖາກອາຈານຫັ້ນເດ້ ວ່າຊັ້ນ. ບໍ່ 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 ຂ້ອຍບໍ່ມີໂຍມອຸປະຖາກແບບນີ້ດອກ ລາວວ່າ. ບໍ່ມີດອກໂຍມອຸປະຖາກຜູ້ຍິງແບບນີ້ນີ້ນະ ມາອຸປະຖາກຢູ່ແບບນີ້. ອັນທ່ານອາຈານ ມື້ກ່ອນໜ້ານີ້ຫັ້ນນະ ຂ້ານ້ອຍໄດ້ຖວາຍທານແກ່ທ່ານອາຈານ ດ້ວຍຄວາມປຶ້ມປີຕິຍິນດີທີ່ເກີດຈາກການໃຫ້ເຂົ້າຕອກແຕກເປັນທານນັ້ນນະ ເພິ່ນວ່າ. ຂ້ານ້ອຍນຶກເຖິງບຸນນັ້ນ ກຳລັງປຶ້ມປີຕິໃຈນຶກເຖິງບຸນນັ້ນຢູ່ ງູໂຕໜຶ່ງຕອດຂ້ານ້ອຍຕາຍ ອະສໍລະພິດຕອດຂ້ານ້ອຍຕາຍ ແລ້ວໄດ້ໄປເກີດໃນສະຫວັນ ມີວິມານອັນລ້ວນແລ້ວດ້ວຍທອງຄຳ. ຂ້ານ້ອຍກໍເລີຍຄິດວ່າຢາກເຮັດສົມບັດຂອງຕົວເອງໃຫ້ໝັ້ນຄົງ ຂ້ານ້ອຍວ່າຊັ້ນ. ອັນນີ້ເໝືອນກັບແຈ້ງມາແຈ້ງໄປແມ່ນບໍ່ຕຸ? ແຈ້ງມາເລີຍໄດ້ມາຖືກແລ້ວ ຢາກຈະແຈ້ງໄປອີກ ກໍເລີຍມາເຮັດແບບນີ້. ພະມະຫາກັດສະປະເຖລະກໍເລີຍເວົ້າໃຫ້ ເຈົ້າຢ່າສູ່ໃຫ້ຄົນໃນພາຍຫຼັງ ຢ່າໃຫ້ພະທຳມະກະທຶກໃນພາຍຫຼັງ ຂຶ້ນນັ່ງຢູ່ເທິງຫໍທຳມາດ ຈັບຕາລະປັດອັນວິຈິດງົດງາມ ແລ້ວກ່າວວ່າ ທ່ານພະມະຫາກັດສະປະນີ້ນະ ເຄີຍໃຫ້ຜູ້ຍິງໄປອຸປະຖາກເພິ່ນຜູ້ດຽວຢູ່ໃນປ່າ. ເຈົ້າຢ່າໃຫ້ເຂົາເວົ້າໃຫ້ຂ້ອຍຈັ່ງຊີ້. ແມ່ນຢູ່ເພິ່ນເປັນພະອະລະຫັນແມ່ຕຸ ບໍ່ມີກິເລດແລ້ວ ແຕ່ວ່າຜູ້ຍິງຜູ້ດຽວໄປອຸປະຖາກເພິ່ນຢູ່ໃນປ່າ ບໍ່ເໝາະບໍ່ສົມບໍ່ຄວນ ເພິ່ນວ່າ. ເພິ່ນກໍໄລ່ໃຫ້ໜີເນາະ. ພໍໄລ່ໃຫ້ໜີແລ້ວກໍບໍ່ຢາກໄປ ແຕ່ກໍທົນອຳນາດຂອງເພິ່ນບໍ່ໄດ້ ເຫາະຂຶ້ນໄປເທິງອາກາດ ແລ້ວກໍໄຫ້ແມວ ຮ້ອງໄຫ້ຢູ່ເທິງອາກາດ. ພະສຳມາສຳພຸດທະເຈົ້າເຫັນອຸປະນິໄສໃນການບັນລຸໂສດາບັນຂອງລາວ ກໍເລີຍແຜ່ໂອວາດໄປ ເໝືອນກັບປາກົດຢູ່ຕໍ່ໜ້າລາວ ແລ້ວກໍໃຫ້ໂອວາດລາວວ່າ ນາງລາຊະເທບທິດາເອີຍ, ການຫ້າມປາມໃນສິ່ງທີ່ບໍ່ສົມຄວນ ເປັນໜ້າທີ່ຂອງກຸນລະບຸດຜູ້ເປັນລູກຂອງເຮົາ, ແຕ່ວ່າບຸນກຸສົນກໍເປັນໜ້າທີ່ຂອງບຸກຄົນຜູ້ມຸ່ງບຸນຫັ້ນແຫຼະ. ເຈົ້າຢາກໄດ້ບຸນຫັ້ນນະ ກໍໜ້າທີ່ຂອງເຈົ້າໃດ໋. ແຕ່ວ່າເພິ່ນນະ ອັນໃດມັນຊິບໍ່ດີ ເພິ່ນກໍຫ້າມກັບປາມ. ໝາຍຄວາມວ່າ ຄັນວ່າເຈົ້າໄປຜູ້ດຽວ ມັນບໍ່ຄັກ ເຈົ້າກໍໄປຫຼາຍຄົນ ແມ່ນບໍ່ແມ່ຕຸ? ອຸປະຖາກເພິ່ນຢູ່ໃນປ່າບໍ່ຄັກ ເຈົ້າກໍອຸປະຖາກຢູ່ໃນບ້ານຕົວະ ເຈົ້າຊິໄປຄຽດໄປນ້ອຍເນື້ອຕ່ຳໃຈອີ່ຫຍັງປານນັ້ນ. ກຳລັງໂອວາດລາວຫັ້ນນະ. ເມື່ອຜູ້ຍິງຢູ່ກັບພະຜູ້ດຽວໃນປ່າ ມັນບໍ່ເໝາະບໍ່ສົມບໍ່ຄວນຢູ່ແລ້ວ. ເພິ່ນກໍຕ້ອງຫ້າມຕ້ອງປາມ, ເຖິງເພິ່ນບໍ່ມີກິເລດແລ້ວ ເພິ່ນກໍຕ້ອງຫ້າມຕ້ອງປາມ. ແຕ່ວ່າເຈົ້າຢາກໄດ້ບຸນ ເຈົ້າກໍຕ້ອງຫາອຸບາຍທີ່ເໝາະສົມເນາະ, ເຈົ້າຕ້ອງຫາອຸບາຍທີ່ເໝາະສົມ. ເຈົ້າກໍຕ້ອງມີຜູ້ໄປນຳ ຫຼືວ່າອຸປະຖາກໃນບ່ອນທີ່ມັນເໝາະມັນສົມຫັ້ນຊີ້ນະ. ແລ້ວກໍເລີຍໄດ້ຕັດຄາຖາຄາຖາໜຶ່ງວ່າ ປຸນຍັນເຈ ປຸລິໂສ ກະຍິລາ ກະຍິລາເທນັງ ປຸນະປຸນນັງ ຕຳຫິ ສັນທັງ ກະຍິລາທະ ສຸໂຂ ປຸນຍັດສະ ອຸດຈະໂຍ. ຫາກວ່າບຸກຄົນຈະເຮັດບຸນ ກໍຄວນເຮັດບຸນນັ້ນຢູ່ດຸໆຫັ້ນແຫຼະ. ຄວນກະທຳຄວາມຊື່ນຊົມຍິນດີພໍໃຈໃນບຸນນັ້ນນຳ, ເພາະວ່າການສັ່ງສົມບຸນເປັນເຫດນຳຄວາມສຸກມາໃຫ້. ເພິ່ນບອກຈັ່ງຊີ້ ພະພຸດທະເຈົ້າຕັດ ຄັນຖ້າຊິເຮັດບຸນນະ ຢ່າເຮັດເດີ ອັນວ່າເຮັດເທື່ອດຽວລະຢ່ານະ. ຖ້າຫາກວ່າຄົນຈະເຮັດບຸນ ກໍຄວນເຮັດບຸນຢູ່ດຸໆ ເພິ່ນວ່າ. ບໍ່ວ່າຈະເປັນທານ ບໍ່ວ່າຈະເປັນສິນ ບໍ່ວ່າຈະເປັນພາວະນາກໍຕາມ, ບໍ່ວ່າຈະເປັນກຸສົນລະທຳຢ່າງໃດຢ່າງໜຶ່ງກໍຕາມ ຄວນເຮັດຢູ່ດຸໆ ແລະ ຄວນຊື່ນຊົມຍິນດີນຳມັນພ້ອມ, ນຶກເຖິງມັນດຸໆພ້ອມແມ່ຕູ້. ນຶກເຖິງຍາມໃດກໍໃຫ້ເກີດຄວາມປື້ມປີຕິຍິນດີ. ເຖິງວ່າບໍ່ໄດ້ມີໂອກາດໄປດຸໆດອກ, ແຕ່ກໍນຶກເຖິງດຸໆ ອັນສິ່ງທີ່ເຮົາເຄີຍເຮັດມາຫັ້ນນະ. ນຶກເຖິງຕອນໃດບຸນເກີດຂຶ້ນຕອນນັ້ນ, ນຶກເຖິງຕອນໃດບຸນເກີດຂຶ້ນຕອນນັ້ນ. ສົມມຸດແມ່ຕູ້ທອງໃບນີ້ເຄີຍເປັນເຈົ້າພາບຜ້າປ່າກະຖິນໄປ, ມາພາຍຫຼັງແລ້ວບໍ່ສາມາດໄປເຮັດໄດ້ແລ້ວ. ແມ່ຕູ້ທອງໃບກໍຕ້ອງນຶກເຖິງມັນຢູ່ດຸ, ຄວນຊື່ນຊົມຍິນດີພໍໃຈໃນບຸນທີ່ຕົວເອງເຄີຍເຮັດແລ້ວນະ. ນຶກເຖິງຍາມໃດ ຊື່ນຊົມພໍໃຈໃນບຸນເກົ່າຍາມໃດ, ບຸນໃໝ່ມັນກໍເກີດຂຶ້ນເລື້ອຍໆ. ພະອົງກໍເລີຍບອກວ່າຄວນທຳຄວາມພໍໃຈໃນບຸນນັ້ນ, ເພາະວ່າການສັ່ງສົມບຸນເປັນເຫດນຳຄວາມສຸກມາໃຫ້ ເພິ່ນວ່າ. ຕອນຂະນະທີ່ເຮັດບຸນມັນກໍມີຄວາມສຸກແລ້ວນະ, ແມ່ນບໍ່ແມ່ຕູ້ແກ້ວ? ມີຄວາມສຸກບໍ່? ແມ່ນບໍ່ແມ່ຕູ້ແກ້ວ ຟັງທຳແລ້ວມີຄວາມສຸກ ເຫັນບໍ່? ບຸນມັນເກີດຂຶ້ນໃນໃຈຂອງນ້ອງຕູ້ແກ້ວເນາະ, ແຊ່ມຊື່ນແມ່ນບໍ່? ແຊ່ມຊື່ນເບີກບານ ມີຄວາມສຸກ. ເວລາເຮັດບຸນນີ້ຄວາມສຸກມັນເກີດຂຶ້ນກ່ອນແຫຼະ. ເວລາເຈົ້າໄດ້ໃຫ້ເຂົ້າຂອງແກ່ໃຜກໍຕາມ, ໄດ້ປາລົບເຖິງສິນຂອງຕົວເອງວ່າ ສິນເຮົາດີເນາະ, ໄດ້ເອົາສະຕິມາກຳນົດຢູ່ໃນອາລົມຂອງກຳມະຖານໝວດຕ່າງໆ, ມັນສຸກ, ມັນບໍ່ເດືອດ, ມັນບໍ່ຮ້ອນ, ມັນບໍ່ກັງວົນອີ່ຫຍັງ. ຂະນະນັ້ນກໍມີຄວາມສຸກແລ້ວແມ່ນບໍ່? ແລະ ມັນຍັງບັນດານຄວາມສຸກໃຫ້ເກີດຂຶ້ນໃນອະນາຄົດອີກ. ພະອົງກໍເລີຍບອກວ່າ ສຸໂຂ ປຸນຍັດສະ ອຸດຈະໂຍ, ການສັ່ງສົມບຸນນີ້ນາ ມັນເປັນເຫດນຳຄວາມສຸກມາໃຫ້. ຄວາມສຸກໃນປັດຈຸບັນນີ້ກໍຕາມ, ຄວາມສຸກໃນໂລກໜ້າກໍຕາມ, ຄວາມສຸກຢ່າງຍິ່ງຄືພະນິບພານກໍຕາມ, ເປັນຜົນຂອງບຸນທັງນັ້ນແມ່ຕູ້. ນາງລາຊະເທບທິດາຟັງທຳຈົບລົງ, ບັນລຸເປັນພະໂສດາບັນ. ແມ່ຕູ້ ຫັ້ນນະແມ່ຕູ້, ບັນລຸໂສດາບັນໄປແລ້ວ. ແມ່ຕູ້ແກ້ວເດລະ ເປັນຈັ່ງໃດຟັງຈົບລົງນີ້? ງ່ວງຊັ້ນບໍ່ແມ່ຕູ້ແກ້ວ? ມັນມ່ວນໂພດແມ່ນບໍ່? ແມ່ຕູ້ແກ່ນເດ ຟັງທຳຈົບລົງແລ້ວເປັນຈັ່ງໃດ? ນາງລາຊະເທບທິດາບັນລຸທຳໄປແລ້ວໃດ໋. ໄອ້ພວກເຮົານີ້ ໂອ້ຍ ຟັງບໍ່ແມ່ນ 50 ຮອບແລ້ວບໍ່ຈັກ ອັນເລື່ອງດຽວນີ້ນະ ເນາະແມ່ຕູ້ເນາະ. ກໍຍັງຄືເກົ່າຢູ່. ໂອ້ ສະແດງວ່າບຸນບາລະມີເຮົາບໍ່ພ້ອມ, ຍັງບໍ່ສົມບູນ, ແຕ່ກໍສັ່ງສົມ. ກຳລັງຈະສື່ໃຫ້ພວກພໍ່ອອກແມ່ອອກເຂົ້າໃຈວ່າ ນາງລາຊະເທບທິດານີ້ນະ ເປັນຫຍັງລາວຈຶ່ງບັນລຸໂສດາບັນ? ເພາະພະມະຫາ ຂໍອະໄພ ເພາະພະມະຫາກັດສະປະເຂົ້າໄປຫາລາວ ແມ່ນບໍ່? ໄປຄົບໄປເສບລາວ. ເພາະພະສຳມາສຳພຸດທະເຈົ້າໄປຄົບໄປເສບລາວ ແມ່ນບໍ່? ຍ້ອນຫຍັງລະ ພະພຸດທະເຈົ້າກໍຕາມ ພະມະຫາກັດສະປະກໍຕາມ ຈຶ່ງໄປຄົບຫາກັບລາວ ຈຶ່ງໄປອະນຸເຄາະລາວ? ຍ້ອນລາວມີສັດທາ, ຍ້ອນລາວຍິນດີໃນການໃຫ້ທານ ແມ່ນບໍ່? ພະພຸດທະເຈົ້າກໍເລີຍເວົ້າໃນພະສູດສູດນີ້ວ່າ ຜູ້ໃຫ້ທານນີ້ນະ ສັດບຸລຸດທັງຫຼາຍຍ່ອມຄົບຫາ ຍ່ອມເສບຄົບເຂົາ. ນີ້ແຫຼະ ລາວຍິນດີໃນການໃຫ້. ພະມະຫາກັດສະປະນີ້ ຕ້ອງເຂົ້າໄປຫາລາວເພື່ອອະນຸເຄາະລາວ. ພະສຳມາສຳພຸດທະເຈົ້າຕ້ອງເຂົ້າໄປຫາລາວ ອະນຸເຄາະລາວ. ໄດ້ອາໄສພະມະຫາກັດສະປະໄດ້ເຂົ້າເຖິງສຸຄະຕິໂລກສະຫວັນ ແມ່ນບໍ່? ໄດ້ອາໄສພະພຸດທະເຈົ້າບັນລຸໂສດາບັນ, ປິດປະຕູອະບາຍະພູມບາດນີ້. ບໍ່ມີອີກແລ້ວທີ່ລາວຈະເຂົ້າເຖິງອະບາຍ ທຸຄະຕິ ວິນິບາດ ນະລົກ. ເກີດມາໃນພົບຊາດກັນດານນີ້ກໍບໍ່ເກີນເຈັດຊາດ. ເກີດມາເປັນມະນຸດກໍຈະເກີດໃນແຕ່ຕະກູນທີ່ດີໆ ນີ້ເປັນທຳມະດາຂອງບຸກຄົນຜູ້ທີ່ບັນລຸໂສດາບັນເນາະ. ສະນັ້ນ ຜູ້ໃຫ້ທານ ສັດບຸລຸດຈຶ່ງຄົບຫາ, ຜູ້ໃດກໍຢາກໄປຫາ. ຄັນສົມມຸດວ່າພວກເຮົາຂີ້ຖີ່ນີ້ ມີບໍ່ຄູບາອາຈານຊິຢາກມາຫາເຮົາ? ແມ່ອອກຂັນ ບໍ່ມີດອກ. ນ້ຳກິນຈອກໜຶ່ງກໍທາງຍາກ ແລ້ວໄປຫາແມ່ອອກຂັນນີ້ ສົມມຸດວ່າ ຊິຢາກໄປວ່າບໍ່ໄດ້ກິນຮອດນ້ຳເນາະ. ໄປຍາມໃດກໍຫາເຂົ້າມາສູ່ ຫາປາມາຫາ ໂອ້ຍ ກໍເປັນຕາໄປຫັ້ນແຫຼະ ແມ່ນບໍ່? ຖ້າຊັ້ນພວກເຮົາກຳລັງໃຫ້ທານຢູ່ ຍິນດີໃນການໃຫ້ຢູ່ ສັດບຸລຸດທັງຫຼາຍກໍຈະຄົບຫາພວກເຮົາ. ຄັນສັດບຸລຸດຄົບຫາ ເພິ່ນບໍ່ມາລ້າໆໃດແມ່ອອກ ເພິ່ນເອົາທຳມະເຂົ້າໄປຫາພ້ອມ ແນະນຳບອກກ່າວໃນການດຳເນີນຊີວິດທີ່ຖືກຕ້ອງ ສະແດງທຳງານອັນງາມໃນເບື້ອງຕົ້ນທ່າມກາງທີ່ສຸດໃຫ້ຟັງພ້ອມ ແມ່ນບໍ່ແມ່ຕູ້? ຂໍ້ທີສາມນີ້ລະ ກິດຕິສັບຊື່ສຽງຂອງເຂົາຍ່ອມຟຸ້ງຂະຈອນໄປ. ມະນຸດກະສັນລະເສີນ ເທວະດາກະຊື່ນຊົມ ບຸກຄົນຜູ້ຍິນດີໃນການໃຫ້ທານ. ຜູ້ມີກັນລະຍານະທຳ ຜູ້ຍິນດີໃນການໃຫ້ທານນີ້ ມະນຸດກະຊື່ນຊົມ ເທວະດາກະຊື່ນຊົມ ພົມກະສັນເສີນເຂົາ. ກິດຕິສັບເຂົາກະຟຸ້ງຂະຈອນໄປ ບໍ່ແມ່ນຕັ້ງແຕ່ມະນຸດສະໂລກເດ້ ໄປຮອດເທວະໂລກ ຮອດພົມມະໂລກພຸ້ນ. ແບບນີ້ເນາະ ແລະ ເຂົາຈະບໍ່ຫ່າງເຫີນຈາກທຳຂອງຄະລືຫັດ. ທຳຂອງຄະລືຫັດຄືຫຍັງແມ່ຂາວນາງ? ທຳຂອງຄະລືຫັດຄືສິນຫ້າ ເປັນປົກກະຕິສິນຂອງຄະລືຫັດ. ເມື່ອເຂົາຍິນດີໃນການໃຫ້ທານຢູ່ດຸໆ ຍິນດີໃນການໃຫ້ທານຢູ່ດຸໆ ເຂົາກໍຍ່ອມເຫັນອານິສົງຂອງການໃຫ້ທານ. ເພາະວ່າທານນີ້ຈະບໍລິສຸດບໍລິບູນໄດ້ ຕ້ອງເກີດຂຶ້ນຈາກສອງຝ່າຍ. ຕົວເອງກໍຕ້ອງເປັນຜູ້ບໍລິສຸດ ຜູ້ໃຫ້ ໄດ້ໃຫ້ທານກັບພະເຈົ້າພະສົງຜູ້ບໍລິສຸດ. ເມື່ອທັງສອງຝ່າຍຕ່າງເປັນຜູ້ບໍລິສຸດ ເລີຍເອີ້ນວ່າທັກຂິນາວິສຸດທິ. ເມື່ອເຂົາເຫັນແບບນີ້ແລ້ວວ່າ ອານິສົງຂອງທານຂ້ອຍນີ້ຈະຕ້ອງບໍລິບູນເດ້ນີ້. ຂ້ອຍຍິນດີໃນການໃຫ້ທານປານນີ້ ຄັນອານິສົງຂ້ອຍບໍ່ບໍລິບູນນີ້ບໍ່ໄດ້. ເຂົາກໍຈະຂົນຂວາຍໃນການຮັກສາສິນດ້ວຍຕົວເອງ ແມ່ນບໍ່? ເພິ່ນເລີຍບອກວ່າເຂົາຈະບໍ່ຫ່າງເຫີນຈາກທຳຂອງຄະລືຫັດ ຄືສິນຫ້ານັ້ນ. ເຂົາຈະພະຍາຍາມຮັກສາສິນຫ້າເນາະ. ແລະ ຄະລືຫັດຄວນມີທຳຍິ່ງໄປກວ່າຫັ້ນອີກບໍ່ແມ່ຕູ້? ພະພຸດທະເຈົ້າຕັດຕອບອາລາວະກະຍັກ ຍັດເສເຕ ຈະຕຸໂຣ ທຳມາ ສັດທັດສະ ຄະລະເມສິໂນ ເພິ່ນວ່າ ສັດຈັງ ທຳໂມ ທິຕິຈາໂຄ ສະເວ ເປດຈະ ນະ ໂສຈະຕິ. ບຸກຄົນຜູ້ມີສັດທາຢູ່ຄອງເຮືອນ ກໍຄືຄະລືຫັດນັ້ນແຫຼະ ຢູ່ຄອງເຮືອນ ປະກອບດ້ວຍທຳສີ່ປະການນີ້ ສັດຈັງ ມີສັດຈະ ທຳໂມ ມີປັນຍາ ທິຕິ ມີຄວາມພຽນ ຄວາມອົດທົນ ຈາໂຄ ມີການສະຫຼະແບ່ງປັນໃຫ້ທານຢູ່ ສະເວ ເປດຈະ ນະ ໂສຈະຕິ. ເຂົາລະໂລກນີ້ໄປສູ່ໂລກໜ້າແລ້ວ ເຂົາຍ່ອມບໍ່ເສົ້າໂສກ ຍ່ອມເຂົ້າເຖິງສະຖານທີ່ທີ່ບໍ່ເສົ້າໂສກແລ້ວ. ສະຖານທີ່ເສົ້າໂສກກໍຄືອະບາຍ ທຸຄະຕິ ວິນິບາດ ນະລົກ. ສະຖານທີ່ທີ່ບໍ່ເສົ້າໂສກກໍຄືຄວາມເປັນມະນຸດ ຄວາມເປັນເທວະດາ ແມ່ນບໍ່? ພະພຸດທະເຈົ້າເລີຍບອກຈັ່ງຊີ້. ສະນັ້ນ ເຮົາຈະບອກວ່າຄະລືຫັດສະທຳຄືສີ່ຢ່າງນີ້ກໍໄດ້ ສັດຈັງ ທຳໂມ ທິຕິ ຈາໂຄ. ເຂົາມີທານຢູ່ແລ້ວ ມີຈາຄະຢູ່ແລ້ວ ແມ່ນບໍ່? ເຮົາກໍຈະພະຍາຍາມຮັກສາສິນ. ຄົນຮັກສາສິນຕົວະບໍ່? ບໍ່ຕົວະດອກເນາະ. ສະຕິປັນຍາມັນຈະສົມບູນຂຶ້ນໄດ້. ຄວາມອົດທົນ ຄວາມພາກພຽນພະຍາຍາມອັນເປັນກຸສົນກໍຈະເກີດຂຶ້ນໄດ້ເຊັ່ນດຽວກັນ. ເຮົາຈະບໍ່ຫ່າງເຫີນຈາກທຳຂອງຄະລືຫັດ ແຕ່ໂດຍຕົງກໍຄືສິນເນາະ. ໃຫ້ທານຢູ່ດຸໆ ເຂົາຈະຂົນຂວາຍໃນການຮັກສາສິນໃຫ້ເພີ່ມຂຶ້ນ. ສຸດທ້າຍພະອົງບອກວ່າ ລະໂລກນີ້ໄປແລ້ວຈະເຂົ້າເຖິງສຸຄະຕິໂລກສະຫວັນ. ນີ້ເປັນອານິສົງຂອງການໃຫ້ທານຫ້າປະການ. ແລະ ກໍໄດ້ຕັດຄາຖາທີ່ອາດຕະມາກ່າວເມື່ອກີ້ນີ້ແຫຼະວ່າ ທັດທະມາໂນ ປິໂຍ ໂຫຕິ ສະຕັງ ທຳມັງ ອະນຸດຕະມັງ ສັນໂຕນັງ ສະທາ ພະຊັນຕິ ສັນຍະຕາ ບຣຳມະຈາຣິໂຍ ເຕ ຕັດສະ ທຳມັງ ເທເສນຕິ ສັບພະທຸກຂາປະນູທະນັງ ຍັງ ໂສ ທຳມັງ ອິທັນຍາຍະ ປະລິນິບພາຕະນາສະໂວ. ຜູ້ໃຫ້ທານຍ່ອມເປັນທີ່ຮັກຂອງມະຫາຊົນ. ເຂົາຊື່ວ່າດຳເນີນໄປຕາມປະຕິປະທາຂອງສັດບຸລຸດ. ສັດບຸລຸດທັງຫຼາຍ ຜູ້ສຳລວມ ຜູ້ປະພຶດພົມມະຈັນ ຍ່ອມເຂົ້າໄປຄົບໄປເສບເຂົາ ແລ້ວຍ່ອມສະແດງທຳອັນເປັນເຄື່ອງບຳບັດທຸກໃຫ້ກັບເຂົາຟັງ. ເຂົາເມື່ອໄດ້ຟັງທຳນັ້ນແລ້ວ ຍັງ ໂສ ທຳມັງ ອິທັນຍາຍະ ຮູ້ແຈ້ງທຳແລ້ວ ປະລິນິບພາຕະນາສະໂວ ຍ່ອມເປັນຜູ້ປະລິນິບພານ ໝົດອາສະວະ. ເບື້ອງຕົ້ນນີ້ນະ ເພິ່ນວ່າ ເຂົາຍ່ອມເປັນທີ່ຮັກທີ່ພໍໃຈຂອງມະຫາຊົນເດ້ ຜູ້ໃຫ້ທານນີ້ນະ ຊື່ວ່າກຳລັງດຳເນີນຕາມທາງທີ່ສັດບຸລຸດດຳເນີນໄປ. ພະພຸດທະເຈົ້າກ່ອນຈະເປັນພະພຸດທະເຈົ້ານີ້ ທານະບາລະມີຕ້ອງສົມບູນບໍ່? ຕ້ອງສົມບູນ. ທານະບາລະມີບໍ່ສົມບູນເປັນພະພຸດທະເຈົ້າບໍ່ໄດ້. ບາລະມີອື່ນສົມບູນໝົດແລ້ວ ທານບໍ່ສົມບູນກໍເປັນພະພຸດທະເຈົ້າບໍ່ໄດ້. ສະແດງວ່າຜູ້ໃຫ້ທານກໍດຳເນີນຕາມປະຕິປະທາຂອງພະໂພທິສັດທັງຫຼາຍ ຜູ້ມຸ່ງຫວັງສັບພັນຍຸຕະຍານ. ແມ້ແຕ່ພະອະລິຍະສາວົກທັງຫຼາຍ ມີນາງວິສາຂາບໍ ອະນາຖະບິນດະກະເສດຖີເປັນຕົ້ນ ລາວກໍເຮັດແບບນີ້ມາໃນອະດີດ. ເຖິງປັດຈຸບັນນັ້ນລາວກໍກຳລັງເຮັດຢູ່ຄືກັນ ແມ່ນບໍ່? ຊື່ວ່າເຮົາກຳລັງດຳເນີນຕາມປະຕິປະທາຂອງພະອະລິຍະເຈົ້າທັງຫຼາຍ ຜູ້ເປັນສັດບຸລຸດນັ້ນ ແລະ ທ່ານຜູ້ສຳລວມ ຜູ້ປະພຶດພົມມະຈັນ ຜູ້ມີສີນນະ ຍ່ອມເຂົ້າໄປຄົບໄປເສບເຂົາ. ສັດບຸລຸດຜູ້ສຳລວມ ຜູ້ປະພຶດພົມມະຈັນ ຍ່ອມເຂົ້າໄປຄົບໄປຫາເຂົາ. ເຂົ້າໄປແລ້ວບໍ່ໄປຊື່ໆ ເພິ່ນວ່າ ເຕຕັດສະທຳມັງເທເສນຕິ. ຊົນທັງຫຼາຍເຫຼົ່ານັ້ນ ຄືສັດບຸລຸດທັງຫຼາຍເຫຼົ່ານັ້ນ ຍ່ອມສະແດງທຳແກ່ເຂົາພ້ອມ. ສັບພະທຸກຂາປະນູທະນັງ ຍ່ອມຕາມໃຫ້ທຳມະອັນເປັນເຄື່ອງບຳບັດທຸກທັງປວງແກ່ເຂົາ. ບຳບັດທຸກໃນປັດຈຸບັນນັ້ນພ້ອມ, ບາງເທື່ອໄດ້ຍິນໄດ້ຟັງທຳແລ້ວ ໂອ້ຍ ທຸກທໍລະມານຢູ່ ຫາຍກໍມີແມ່ຕູ້ເອີຍ. ກຳລັງໂສກເສົ້າເສຍໃຈເຖິງເລື່ອງໃດເລື່ອງໜຶ່ງຢູ່ ໄດ້ຟັງທຳ ບັນເທົາທຸກໃນປັດຈຸບັນກໍມີ. ໄດ້ພິນິດພິຈາລະນາຕາມ ບັນລຸທຳເປັນພະໂສດາບັນຊະ ຊື່ວ່າບຳບັດທຸກໃນອະບາຍພ້ອມ ແມ່ນບໍ່? ບັນລຸມະຜົນນິບພານພ້ອມ ຊື່ວ່າບຳບັດທຸກໃນສັງສາລະວັດພ້ອມ. ທຸກໃນປັດຈຸບັນກໍຕາມ, ທຸກໃນອະບາຍກໍຕາມ, ທຸກໃນການວຽນຕາຍວຽນເກີດກໍຕາມ, ຖືກບຳບັດໝົດ ເພາະການສະແດງທຳຂອງສັດບຸລຸດທັງຫຼາຍເຫຼົ່ານັ້ນໃຫ້ເຂົາຟັງ. ເຂົາເມື່ອໄດ້ຟັງທຳນັ້ນແລ້ວ ຍັງໂສທຳມັງອິທັນຍາຍະ ປະລິນິບພາຕະນາສະໂວ ເຂົາຍ່ອມເປັນຜູ້ທີ່ບໍ່ມີອາສະວະ ຍ່ອມປະລິນິບພານໄປ ເພາະການໄດ້ຍິນໄດ້ຟັງທຳນັ້ນ. ເຫັນບໍ່ ສະໄໝພຸດທະການນະ ທຸກບໍ່ທຸກເນາະແມ່ຕູ້ເນາະ? ພະພຸດທະເຈົ້າເຂົ້າໄປຫາ, ພະອະລະຫັນທັງຫຼາຍເຂົ້າໄປຫາ, ສະແດງທຳໃຫ້ຟັງ. ບາງຄົນບັນລຸໂສດາບັນ, ບາງຄົນສະກະທາຄາມີ, ບາງຄົນອະນາຄາມີ, ບາງຄົນບັນລຸອະລະຫັນເລີຍກໍມີ. ນີ້ແຫຼະອານິສົງຂອງການໃຫ້ທານ. ອານິສົງຂອງການໃຫ້ທານເປັນແບບນີ້. ໂດຍສະເພາະເຮົາໃຫ້ທານດ້ວຍສັດທານີ້ນະ, ມີຄວາມເຫຼື້ອມໃສຢ່າງລົງໝັ້ນແທ້ໆ ໃຫ້ໄປນີ້ນະ, ແບບບໍ່ໄດ້ຫວັງຜົນອີ່ຫຍັງຢ່າງອື່ນນີ້ນະ, ສັດບຸລຸດທັງຫຼາຍກໍແຮ່ງເຂົ້າໄປຫາເຈົ້າ ແມ່ນບໍ່? ແຕ່ວ່າເຫດຂອງການໃຫ້ທານຂອງຄົນເຮົານີ້ມີຫຼາຍໆ ແມ່ນຕົວະ. ຢູ່ໃນຄຳພີອັງຄຸດຕະລະນິກາຍ ອັດຖະກະນິບາດ ພະພຸດທະເຈົ້າຕັດເລື່ອງຂອງເຫດແຫ່ງການໃຫ້ທານ. ພະອົງບອກວ່າ ພິກຂຸທັງຫຼາຍ, ເຫດຂອງການໃຫ້ທານມີຢູ່ແປດປະການນີ້. ແປດປະການມີຫຍັງແດ່? ໜຶ່ງ, ບຸກຄົນບາງຄົນໃນໂລກນີ້ຍ່ອມໃຫ້ທານເພາະປະສົບເຂົ້າ. ບໍ່ໄດ້ຄິດວ່າຈະໃຫ້ມາກ່ອນເລີຍ ແມ່ຕູ້ແກ້ວ. ບໍ່ໄດ້ຄິດຈະໃຫ້ມາກ່ອນເລີຍ, ຄິດຈະໃຫ້ທານນີ້ນະ. ແມ່ຕູ້ແກ່ນນີ້ຄືກັນແຫຼະ. ຄິດຢູ່ບໍ່ແມ່ຕູ້ແກ່ນກ່ອນໜ້ານີ້ວ່າຈະໃຫ້ທານ? ຕ້ອງມີລະຄັ້ງເນາະ. ບາງຄົນບໍ່ໄດ້ຄິດໄວ້ກ່ອນເລີຍວ່າຈະໃຫ້ທານນີ້ນະ, ແຕ່ພົບພໍ້ກັບຜູ້ທີ່ຮັບທານເຂົ້າ ໃຫ້ໄດ້ເລີຍ. ຢ່າງເຊັ່ນ ພວກເຮົາເດີນທາງໄກບໍ ໄປເຈີຄູບາອາຈານໃນລະຫວ່າງທາງບໍ ຈັ່ງຊີ້ ເຫັນປຶບເຮົາກະ ໂອ້ ມີຄວາມເຫຼື້ອມໃສຢາກໃຫ້ເລີຍ. ບາງເທື່ອເພິ່ນເດີນທາງມາຮອດຕະກູນຂອງເຮົາ ມາຮອດທີ່ຢູ່ຂອງເຮົາ ເຫັນເພິ່ນເຂົ້າ ເຮົາກະຢາກໃຫ້ທານເລີຍ. ນີ້ແຫຼະ ບາງຄົນນີ້ໃຫ້ທານເພາະປະສົບເຂົ້າ, ບໍ່ໄດ້ຄິດໄວ້ກ່ອນວ່າຈະໃຫ້ທານດອກ, ແຕ່ພໍປະສົບກັບຜູ້ຮັບທານເຂົ້າກໍໃຫ້ໄດ້ເລີຍ. ອັນນີ້ເປັນຂໍ້ທີໜຶ່ງເລີຍ. ຂໍ້ທີສອງ, ບຸກຄົນໃຫ້ທານເພາະຄວາມຢ້ານກົວ. ມີບໍ່ແບບນີ້ແມ່ຕູ້? ພະພຸດທະເຈົ້າບອກຂໍ້ທີສອງນີ້ ຄົນບາງຄົນໃຫ້ທານເພາະຄວາມຢ້ານກົວ, ຢ້ານໝູ່ຕຳໜິຕິຕຽນວ່າ ໂອ້ຍ ແມ່ຕູ້ນີ້ຈັ່ງແມ່ນຂີ້ໜຽວ, ລວຍບໍ່ລວຍ ໃຫ້ທານກໍບໍ່ໄດ້. ອັນນີ້ເອີ້ນວ່າໃຫ້ທານເພາະຄວາມຢ້ານກົວ, ຢ້ານໝູ່ຕຳໜິຕິຕຽນແມ່ນບໍ່? ຢ້ານຖືກເຂົາຕິສິນນິນທາວ່າ ລວຍລ້າໆ ໃຫ້ທານກໍໃຫ້ບໍ່ໄດ້. ມີບໍ່ແບບນີ້ແມ່ຕູ້ວ່າ? ມີເດ້ເນາະ. ພຸ້ນ ສະໄໝກ່ອນພຸ້ນ ມີເສດຖີສອງຄົນ, ຜູ້ໜຶ່ງເປັນເສດຖີບ້ານນອກ ມີຊັບສົມບັດຢູ່ 9 ໂກດ 10 ໂກດນີ້ແຫຼະ. ເສດຖີໃນເມືອງພັດມີຊັບສົມບັດຫຼາຍໂກດ ບາດນີ້ແມ່ຕູ້. ຊາວບ້ານຊາວເມືອງກໍພາກັນສ້າງເຈດີ ບູລະນະເຈດີພະພຸດທະເຈົ້າພະນາມະກັດສະປະຫັ້ນນະ. ເຂົາກໍພາກັນເອົາປູນເອົາດິນຈີຊີເມັນມາຊ່ອຍກັນເຮັດຂຶ້ນ, ຊ່ອຍກັນເຮັດຈົນແລ້ວ. ພໍຊ່ອຍກັນເຮັດແລ້ວມາ ກໍຄິດໃນໃຈວ່າ ເອ ເຮົາຈະໃຫ້ຜູ້ໃດເນາະ ເປັນເຈົ້າພາບຫຼັກນີ້ນະ ວ່າຊັ້ນ. ໃຫ້ເສດຖີນີ້ຊະ, ໃຫ້ເສດຖີບ້ານນອກນີ້ຊະ. ກໍເລີຍພາກັນໄປລົມກັບເສດຖີ, ເສດຖີ ເຈົ້າເປັນຫົວໜ້າພາພວກຂ້ອຍສະຫຼອງເຈດີໄດ້ບໍ່? ເສດຖີກໍບອກວ່າ ໄດ້ ໄດ້, ຂ້ອຍຊິເປັນເຈົ້າພາບເອງ. ມອບຊັບສົມບັດໃຫ້ 1 ໂກດແມ່ຕູ້ ເປັນເຈົ້າພາບໃນຄັ້ງນັ້ນ. 1 ໂກດນີ້ 10 ລ້ານໃດ໋, ແຕ່ແພງກວ່າ 10 ລ້ານໂດລາ ຄືເວົ້າໃຫ້ຟັງມື້ວານນີ້ແມ່ນບໍ່? ເຂົາກໍດີອົກດີໃຈລະ ມີເຈົ້າພາບ ມີຜູ້ນຳໜ້າພາທາງ. ຊາວບ້ານຊາວເມືອງກໍໄປເວົ້າແລ້ວບັດນີ້ເນາະ, ເວົ້າຊື່ສຽງຂອງເສດຖີບ້ານນອກນີ້ໄປ, ກໍໄປເວົ້າເຍີ້ຍເສດຖີອັນໃນເມືອງນັ້ນເດບັດນີ້. ໂອ້ຍ ເສດຖີບ້ານນອກລາວບໍ່ໄດ້ລ່ຳໄດ້ລວຍເໝືອນເສດຖີໃນເມືອງເນາະ, ແຕ່ວ່າລາວກ້າໃຫ້ທານເນາະ, ເບິ່ງແມ ລາວກ້າເປັນເຈົ້າພາບສະຫຼອງເຈດີໃຫຍ່ເນາະ. ເສດຖີໃນເມືອງໄດ້ຍິນເຂົາ ບາ ຂ້ອຍກໍໃຫ້ໄດ້ນາ ຢ້ານໝູ່ຕິສິນນິນທາແມ່ຕູ້ເອີຍ. ບໍ່ຢາກເຮັດຈັກດີ້ດອກ ແຕ່ວ່າຢ້ານໝູ່ຕິສິນນິນທາ ກໍເລີຍໄປເກທັບ. ອ້າວ ເຈົ້າໃຫ້ໂກດໜຶ່ງ ຂ້ອຍໃຫ້ສອງໂກດ, ຂ້ອຍຊິເປັນເຈົ້າພາບເອງ ເພິ່ນວ່າ. ເສດຖີບ້ານນອກກໍ ຂ້ອຍໃຫ້ສາມ, ເສດຖີໃນເມືອງກໍ ຂ້ອຍໃຫ້ສີ່. ເກກັນໄປເກກັນໄປ ໝົດເລີຍເພິ່ນຫັ້ນເນາະ. ມີຊັບສົມບັດແຕ່ 9 ໂກດ 10 ໂກດໜຶ່ງອະ. ເອ ເຮັດຈັ່ງໃດວະ ຄັນເຮົາເກຕໍ່ໄປນີ້ນະ ເຮົາກໍບໍ່ໄຫວເຂົາດອກ ເພາະເຂົາລວຍກວ່າເຮົາ. ເອົາຈັ່ງຊີ້ຊະເຖົ້າເອີຍ, ລົມກັບເຖົ້າຢູ່ເຮືອນເພິ່ນຫັ້ນແຫຼະ, ລົມກັບເມຍເພິ່ນ, ລົມກັບລູກພ້ອມ. ພວກເຮົານີ້ນະ ຊິໃຫ້ຊັບສົມບັດເຫຼົ່ານີ້ພ້ອມ ແລະ ຊິຂໍເປັນທາດເຈດີ ດູແລເຈດີນີ້ຕະຫຼອດໄປພ້ອມ ວ່າຊັ້ນ. ເອົາຈັ່ງຊີ້ເນາະ, ລູກເມຍກໍຕົກລົງໄດ້. ອັນນີ້ພ້ອມພຽງຮຽງໜ້າກັນ ຄອບຄົວນີ້ ເພິ່ນກໍເລີຍບອກ ພວກຂ້ອຍໃຫ້ແຕ່ 9 ໂກດນີ້ແຫຼະ ວ່າຊັ້ນ. ແລະ ພວກຂ້ອຍຈະຂໍເປັນທາດຮັບໃຊ້ ອຸປະຖຳອຸປະຖາກຢູ່ເຈດີນີ້ພ້ອມ ວ່າຊັ້ນ. ເສດຖີໃນເມືອງບໍ່ກ້າເດ້ບັດນີ້. ເຈົ້າລວຍຢູ່ ແຕ່ເຈົ້າບໍ່ກ້າເຮັດແບບນີ້ເນາະ. ຊາວບ້ານຊາວເມືອງກໍປຶກສາກັນວ່າ ໂອ້ຍ ອັນເງິນນີ້ນະ ໃນຄົນມີຫຼາຍກໍໃຫ້ຫຼາຍໄດ້ ລາວວ່າ, ແຕ່ຜູ້ໃດຈະສະຫຼະຊີວິດມາອຸປະຖາກພ້ອມນີ້ ບໍ່ມີດອກ. ເອົາລະ ພວກເຮົາຈະມອບໃຫ້ນີ້ແຫຼະ, ມອບໃຫ້ເສດຖີບ້ານນອກນີ້ແຫຼະເປັນເຈົ້າພາບ ວ່າຊັ້ນ, ເປັນຜູ້ນຳໜ້າພາທາງໃນການສະຫຼອງເຈດີ ແລະ ໃຫ້ເຂົາເປັນຄົນອຸປະຖາກດູແລເລີຍ, ໃຫ້ຕະກຸນນີ້ອຸປະຖາກດູແລເລີຍ. ເຂົາກໍສະຫຼອງເຈດີກັນຢູ່ເນາະ ແບບນີ້. ອັນນີ້ເວົ້າສູ່ຟັງວ່າ ບາງທີນີ້ນະ ຄົນບາງຄົນກໍໃຫ້ເພາະຢ້ານຄົນອື່ນຕິສິນນິນທາຊື່ໆ. ສົມມຸດວ່າແມ່ຕູ້ທອງໃບນີ້ລວຍໆ ຂີ່ແລນໂລເວີ ແລນຄຣູເຊີພຸ້ນແຫຼະ ໄປວັດໄປວາແຕ່ລະເທື່ອນີ້ນະ. ແມ່ຕູ້ແກ່ນເພິ່ນ ໂອ້ຍ ແທບຈະບໍ່ມີອີ່ຫຍັງເລີຍເນາະ, ແຕ່ວ່າແມ່ຕູ້ແກ່ນໄປໃຫ້ທານດີໆ ໃຫ້ທານດີໆ. ແມ່ຕູ້ທອງໃບກໍຄິດໄດ້ແລ້ວເນາະ ວ່າເຮົາຊິໃຫ້ບໍ່ໄດ້ຫວາ, ເຂົາກໍໄປຈົ່ມຫັ້ນນະ. ແມ່ຕູ້ທອງໃບ ໂອ້ຍ ລວຍລ້າໆ ແມ່ຕູ້ທອງໃບຫັ້ນນະ, ມາແຕ່ລະເທື່ອເອົາແຈ່ວມາກັບໝົກປາແດກ, ບັດກັບເມືອລະເອົາຂົນໃສ່ແລນຄຣູເຊີເມືອ, ຂົນຂະໜົມໃສ່ແລນຄຣູເຊີເມືອຊີ້ນະເນາະ. ສູ້ແມ່ຕູ້ແກ່ນກໍບໍ່ໄດ້, ຢ້ານໝູ່ຕິສິນນິນທາກໍໃຫ້ເດ້ບາງຄົນຫັ້ນນະ. ອາດຕະມາໄປງານງານໜຶ່ງ ບໍ່ຂໍເວົ້າຊື່ເດີ, ເວົ້າມາແລ້ວແມ່ອອກແມ່ຂາວວອນລາວຊິຮູ້. ເພິ່ນກໍປະກາດກັນ ໂຍມແມ່ນີ້ໃຫ້ມາແລ້ວ 10 ລ້ານ, ອັນບໍລິສັດນັ້ນໃຫ້ແລ້ວ 10 ລ້ານ ໄດ້ເນາະ. ກໍເອີ້ນໃສ່ອີກບໍລິສັດໜຶ່ງແຫຼະ, ໂອ້ຍ ບໍລິສັດນັ້ນບໍ່ເອົານຳໝູ່ບໍ? ໝູ່ຊິເອົາເບິດແລ້ວໄດ໋ນີ້ນະ. ແມ່ນພະເວົ້າຂະໜາດນັ້ນ ມັນຊິໄປອົດໄດ້ຫວາແມ່ຕູ້ເນາະ? ຄັນບໍ່ໃຫ້ມັນກໍຂາຍໜ້າແລ້ວຕິເບາະ, ບໍລິສັດອື່ນ ບໍລິສັດນ້ອຍກວ່າເຮົາກໍຍັງໃຫ້ໄດ້. ເອົາໃຫ້ 30 ລ້ານ ແມ່ນໄໝ? ເອົາ ເພິ່ນກໍເກກັນເລີຍເນາະ, ບໍລິສັດໜຶ່ງມາອີກ 80 ລ້ານ, ບໍລິສັດໜຶ່ງມາອີກ 100 ກວ່າລ້ານ. ອ້າວ ເກກັນເຂົ້າໄປ, ອາດຕະມາກໍນັ່ງຢູ່ໃກ້ໆພຸ້ນແຫຼະ. ເກືອບສ່ຳຂອບປາກປະຕູວັດພຸ້ນລະ, ບໍ່ຢາກເຂົ້າໄປໃກ້ນະ, ແຕ່ໄດ້ຟັງສຽງເອົານະ. ເພິ່ນເຊີນໃຫ້ໄປ, ແຕ່ວ່າເຮົາກະ ເປັນແຂກຜູ້ບໍ່ມີເກີບຈັກໜ້ອຍນະ ບໍ່ໄດ້ເອົາເກີບໄປນຳແມ່ຕູ້ ກໍເລີຍໄປຟັງ ຟັງຢູ່ໄກໆ ປ້າຍ ວາທະຄູບາອາຈານຍົວະເອົາເງິນແມ່ອອກນີ້ ປ້າ ບໍ່ທຳມະດາເລີຍ ບໍ່ທຳມະດາ ແມ່ອອກອົດບໍ່ໄດ້ນະ ເນາະແມ່ຕູ້ ແມ່ຂາວນາງໄປກໍຊິອົດບໍ່ໄດ້ດອກ ອາດຕະມາວ່າ ມີເທົ່າໃດກໍຕ້ອງຈົກຫັ້ນນະ ເພິ່ນມີວາທະດີ ມັນຊິໄປອົດໄດ້ເນາະຕູ້ເນາະ ເຮົາກໍມີໜ້າມີຕາຢູ່ ໝູ່ລະມາເວົ້າຈັ່ງຊີ້ເນາະ ກໍຢ້ານໝູ່ຕິສິນນິນທາວ່າເຮົານີ້ກະຈອກ ເຮົານີ້ຂີ້ຂາດຕາຂາວ ຂີ້ຖີ່ ໃຫ້ບໍ່ໄດ້ ກໍຈຳເປັນໄດ້ເຮັດແຫຼະ ແຕ່ເຮັດແລ້ວນີ້ລະກັບເມືອໃນລົດ ໂຈມຂວັນ ອາຈານເພິ່ນກໍບໍ່ໜ້າຈະເວົ້າແບບນັ້ນນະ ໄປເວົ້າຫຍັງຕໍ່ໜ້າຄົນຫຼວງຫຼາຍປານນັ້ນເດ້ ເອົາເອີຍ ແບບນີ້ກໍມີ ອັນນີ້ເອີ້ນວ່າໃຫ້ທານ ບາງຄົນໃຫ້ທານເພາະຢ້ານຖືກຕຳໜິຕິຕຽນຊື່ໆ ປະເພດທີສອງ. ປະເພດທີສາມນີ້ລະ ບຸກຄົນບາງຄົນໃຫ້ທານດ້ວຍຄິດວ່າ ເຂົາເຄີຍໃຫ້ແກ່ເຮົາແລ້ວ ເຮົາຈະຕ້ອງໃຫ້ ບໍ່ໃຫ້ບໍ່ຄວນ ແມ່ນບໍ່? ສົມມຸດວ່າ ແມ່ຂາວນາງນີ້ເຄີຍເອົາເຄື່ອງໃຫ້ແມ່ຕູ້ທອງໃບ ມາພາຍຫຼັງມາແມ່ຂາວນາງຈຳເປັນຕ້ອງໄດ້ໃຊ້ສອຍອີ່ຫຍັງບາງຢ່າງ ແມ່ຕູ້ທອງໃບກໍຕ້ອງຄິດແຫຼະ ເອີ ລາວກໍຍັງເຄີຍໃຫ້ເຮົາຫັ້ນເດ້ ບໍ່ໃຫ້ກໍບໍ່ໄດ້ຕິ ບໍ່ໄດ້ມີສັດທາອີ່ຫຍັງດອກ ແຕ່ວ່າໃຫ້ເພາະຄິດວ່າເຂົາເຄີຍໃຫ້ເຮົາ. ເອີ ຄູບາອາຈານບາງອົງນີ້ສະຫຼາດເດ້ ແມ່ອອກເອີຍ ໄປບ້ານນ້ອຍເມືອງໃຫຍ່ມາ ໄດ້ຂອງມາຝາກມາຕ້ອນໂຍມແມ່ເດີ ຕັ້ງໃຈຊື້ມາໃຫ້ເດີ ພຸ້ນເດ້ ເພິ່ນເວົ້າກັນແມ່ນບໍ່? ອັນນີ້ຂອງຝາກຈາກອິນເດຍເດີ ຂອງຝາກຈາກຫຼວງພະບາງເດີ ກໍວ່າໄປແລ້ວ ແມ່ອອກ ເອົາຂອງໄປຕໍ່ຂອງອະ. ພາຍຫຼັງມາ ໂຍມແມ່ ມີກະຖິນເດີ ມີຜ້າປ່າເດີ ຢູ່ວັດເຮົາເດີ ມາເດີ ເປັນເຈົ້າພາບນີ້ນັ້ນໃຫ້ເດີ. ອັນຂອງເຂົາເອົາມາອາດຈະ 500,000 ກີບແມ່ນບໍ່ ແຕ່ເຈົ້າຕ້ອງຊ່ອຍເຂົາ 50 ລ້ານເດ້ບັດນີ້ ແມ່ນບໍ່ລະແມ່ຕູ້? ເອີ ນີ້ແຫຼະ ໃຫ້ຢູ່ ບາງເທື່ອກໍໃຫ້ ແຕ່ວ່າໃຫ້ໂດຍຄິດວ່າ ເອີ ເບິ່ງແມ້ ເພິ່ນໄປໃສມາ ເພິ່ນກໍເອົາຂອງຝາກຂອງຕ້ອນມາໃຫ້ເຮົາ ເຮົາຈະບໍ່ໃຫ້ເພິ່ນໄດ້ຈັ່ງໃດ? ເປັນລູກຮັກລູກແພງເຂົາຕື່ມອີກ ແມ່ອອກເອີຍ. ມີນາກໍໄດ້ຂາຍນາແລ້ວ ມີດິນກໍໄດ້ຂາຍດິນແລ້ວເນາະ. ນີ້ ອັນນີ້ເອີ້ນວ່າໃຫ້ໂດຍຄິດວ່າເພິ່ນເຄີຍໃຫ້ແກ່ເຮົາແລ້ວ. ຂໍ້ທີສີ່ ບຸກຄົນບາງຄົນໃຫ້ໂດຍຄິດວ່າ ເມື່ອເຮົາໃຫ້ເຂົາໄປແລ້ວ ເຂົາຈະຕ້ອງໃຫ້ເຮົາມາໃນພາຍຫຼັງ. ເອີ ອັນນີ້ແບບພະເມື່ອກີ້ນີ້ແຫຼະ ເອົາໃຫ້ກ່ອນ ໃຫ້ ດຽວເຂົາຈະຕ້ອງໃຫ້ເຮົາໃນພາຍຫຼັງ. ຍາດໂຍມຄືກັນເດ້ ເມື່ອເຈົ້າໃຫ້ໄປກໍໃຫ້ຄົນອື່ນໄປນີ້ແຫຼະ ໃຫ້ດ້ວຍຫວັງວ່າເຂົາຈະຕ້ອງຕອບແທນເຮົາໃນພາຍຫຼັງ. ບາງຄົນໃຫ້ລູກໃຫ້ເຕົ້າເນາະ ໃຫ້ຍາຕິກາວົງສາ ໃຫ້ກໍໄດ້ຄິດວ່າ ເຮົາໃຫ້ໄປແລ້ວ ເຂົາກໍຄືຊິບໍ່ລືມບຸນບໍ່ລືມຄຸນເຮົາດອກ ເຮົາຈຳເປັນຕອນໃດ ເຂົາກໍຊິມາໃຫ້ເຮົາຄືນໃນພາຍຫຼັງ. ບາງຄົນໃຫ້ທານແບບນີ້ ມີບໍ່ແມ່ຕູ້ແກ້ວ ໃຫ້ແບບນີ້? ມີ ແມ່ນບໍ່? ຂໍ້ທີຫ້ານີ້ລະ ບຸກຄົນບາງຄົນໃນໂລກນີ້ໃຫ້ທານດ້ວຍຄິດວ່າມັນເປັນຄຸນງາມຄວາມດີ ກໍເລີຍໃຫ້ໄປ ບໍ່ໄດ້ຄິດອີ່ຫຍັງຢ່າງອື່ນເບິດນີ້ ແນວມັນເປັນຄຸນງາມຄວາມດີເດ້. ນັກປາດບັນດິດທັງຫຼາຍເພິ່ນກໍເຮັດແບບນີ້ແຫຼະ ມັນເປັນຄຸນງາມຄວາມດີ ເຮົາກໍຕ້ອງເຮັດ. ມີບໍ່? ມີເນາະ ຄິດວ່າເປັນຄຸນງາມຄວາມດີຊື່ໆ ຄືພວກເດັກນ້ອຍຫັ້ນນະ ພວກພໍ່ພວກແມ່ເຂົາ ລຸງປ້ານ້າອາເຂົາ ພາໃຫ້ທານຕັ້ງແຕ່ນ້ອຍ ຕື່ນເຊົ້າມາກໍພາຕັກບາດ ເຂົາກໍລຶ້ງຫັ້ນນະ ແຕ່ເຂົາບໍ່ຮູ້ເຫດບໍ່ຮູ້ຜົນອີ່ຫຍັງດອກ ແຕ່ເຂົາຄິດວ່ານີ້ເປັນຄຸນງາມຄວາມດີ ພໍ່ແມ່ລຸງປ້ານ້າອາຈຶ່ງພາເຮັດ. ນີ້ເຫດອີກປະການໜຶ່ງ ເປັນປະການທີຫ້າ. ປະການທີຫົກນີ້ລະ ບຸກຄົນບາງຄົນໃຫ້ທານດ້ວຍຄິດວ່າ ເພິ່ນເປັນສະມະນະພາມ ບໍ່ສາມາດຫຸງຫາເຂົ້າປາອາຫານບໍລິໂພກເອງໄດ້. ເຮົາເປັນຄະລືຫັດສາມາດຫຸງຫາເຂົ້າປາອາຫານເອງໄດ້ ເຮົາຕ້ອງໃຫ້ ຈະບໍ່ໃຫ້ບໍ່ຄວນ. ນີ້ເປັນປະການທີຫົກ. ມີບໍ່ ພວກແມ່ອອກຄິດວ່າ ເອີ ຄູບາອາຈານເພິ່ນຊິເຮັດໄຮ່ໃສ່ນາອີ່ຫຍັງ ແມ່ນບໍ່ແມ່ຕູ້? ຫຸງເຂົ້າກິນເອງກໍບໍ່ໄດ້ ຕ້ອງໄປບິນທະບາດຊັ້ນ ເຮົາກໍຕ້ອງໃຫ້ນະ. ບາງຄົນຄິດແບບນີ້ແລ້ວກໍໃຫ້ໄປ. ອາດຕະມາວ່າແບບນີ້ນີ້ຫຼາຍເດ້ເນາະ. ເບິ່ງພວກໂຍມພໍ່ໂຍມແມ່ອີ່ຫຍັງຕ່າງໆ ເພິ່ນຫັ້ນນະ ເພິ່ນມັກຄິດແບບນີ້ແຫຼະ ໂອ້ ອີ່ຕົນເພິ່ນ ເພິ່ນບໍ່ໄດ້ເຮັດທຸລະກິດການງານອີ່ຫຍັງ ເຮັດໄຮ່ໄຖນາອີ່ຫຍັງກໍບໍ່ໄດ້ເຮັດ, ບໍ່ມີລາຍຮັບລາຍໄດ້ອີ່ຫຍັງ, ເຮົາກໍຕ້ອງຊ່ອຍເພິ່ນແດ່ ແມ່ນບໍ່? ເອົາເຂົ້າເອົານ້ຳໄປໃຫ້ໄປຖວາຍແບບນີ້ແຫຼະ ມີ ແບບນີ້ກໍມີ. ພະພຸດທະເຈົ້າບອກວ່າອີກປະການໜຶ່ງ, ບຸກຄົນບາງຄົນໃນໂລກນີ້ໃຫ້ດ້ວຍຄິດວ່າ ເມື່ອເຮົາໃຫ້ທານໄປແລ້ວ ກິດຕິສັບຊື່ສຽງຂອງເຮົາຍ່ອມຟຸ້ງກະຈອນໄປ. ຢາກໃຫ້ຄົນອື່ນຍ້ອງຍໍສັນລະເສີນເພິ່ນນີ້. ເຖິງລາວບໍ່ຢາກນີ້ ກິດຕິສັບກໍຟຸ້ງໄປຫຼືບໍ່? ພວກແມ່ອອກວ່າຟຸ້ງໄປແນ່ນອນ ແມ່ນບໍ່ແມ່ຕູ້? ລາວບໍ່ຢາກມີຊື່ມີສຽງອີ່ຫຍັງດອກ, ແຕ່ຊື່ສຽງລາວກໍຕ້ອງຟຸ້ງຂະຈອນໄປວ່າລາວເປັນຖານະບໍດີ ເປັນຜູ້ໃຫຍ່ໃນການໃຫ້ທານ. ແຕ່ບາງຄົນຄິດເພີ່ມນະ, ເຮົາໃຫ້ດີກວ່າ, ໃຫ້ແລ້ວຄົນອື່ນກໍຈະຍ້ອງຍໍສັນລະເສີນເຮົາເດ້. ເມື່ອມີຄົນອື່ນຍ້ອງຍໍສັນລະເສີນແລ້ວ ຄວາມສຸກ ຄວາມປຶ້ມປີຕິຍິນດີມັນຈະເກີດຂຶ້ນ, ກໍເລີຍໃຫ້ທານໄປ, ຕ້ອງການໃຫ້ຄົນອື່ນຍ້ອງຍໍສັນລະເສີນ. ປ້າ ແມ່ຕູ້ທອງໃບນີ້ໜ້າອັດສະຈັນເນາະ, ແມ່ຕູ້ທອງໃບເນາະ, ເບິ່ງແມ່ນະ, ລາວຂາຍຮອດເຮືອນລາວພຸ້ນນະ ມາຊື້ອັນອາຫານຖວາຍພະຫັ້ນນະ, ເຂົາກໍຍ້ອງຍໍສັນລະເສີນ ບໍ່ແມ່ຕູ້? ບາງຄົນມີຄວາມປະສົງແບບນັ້ນກໍມີ. ພວກແມ່ອອກຄິດວ່າມີບໍ່? ອາດຕະມາວ່າ 98 ເປີເຊັນ, ບໍ່ໃຫ້ຮອດ 99 ດອກ, ໃຫ້ 98 ຊະ. ອັນລົງເຟສກັນຢູ່ດຸໆກໍແມ່ນແຫຼະ ແມ່ຕູ້ເອີຍ. ແບ່ງບຸນໃຫ້ເດີ ມື້ນີ້ມາໃຫ້ທານຢູ່ວັດນາຄາມເດີ ສົມມຸດຊີ້ນະ. ແບ່ງບຸນໃຫ້ເດີ ມື້ນີ້ມາໃຫ້ທານຢູ່ວັດນາຄູນເດີ ແບ່ງບຸນໃຫ້ເດີ ມື້ນີ້ມາໃຫ້ທານຢູ່ວັດທາດຫຼວງເດີ ກໍວ່າໄປຊີ້ ແມ່ນບໍ່? ຢາກໃຫ້ຄົນສັນລະເສີນ ມີ. ສຸດທ້າຍນີ້ລະ ພະພຸດທະເຈົ້າບອກວ່າ ພິກຂຸທັງຫຼາຍ, ບຸກຄົນບາງຄົນໃນໂລກນີ້ຍ່ອມໃຫ້ທານ ເພື່ອປະດັບປຸງແຕ່ງຈິດໃຈ. ເຮັດແບບໃດໃຫ້ທານເພື່ອປະດັບປຸງແຕ່ງຈິດໃຈ? ຢາກໃຫ້ໃຈຕົວເອງນີ້ນະ ອ່ອນຄວນ, ເໝາະແກ່ການຈະເລີນສະມາທິ, ເໝາະແກ່ການຈະເລີນວິປັດສະນາໃຫ້ຍິ່ງໆຂຶ້ນໄປ ແບບນີ້ເນາະ. ເພາະວ່າການໃຫ້ທານນີ້ມັນເປັນການເຮັດໃຫ້ໃຈເຮົາອ່ອນ, ເຮັດໃຫ້ໃຈເຮົາດີຂຶ້ນ. ຄົນທີ່ຊັງກັນແທ້ເອົາແທ້ເອົາວ່າ ໄດ້ຮັບທານຈາກກັນໃຈອ່ອນບໍ່? ຜູ້ຮັບກໍໃຈອ່ອນ, ຜູ້ໃຫ້ກໍໃຈອ່ອນ. ຄັນວ່າໃຈອ່ອນ ບໍ່ແມ່ນໃຈອ່ອນແອເດ້, ຈິດໃຈມັນບໍ່ແຂງກະດ້າງຫັ້ນນະ, ບໍ່ໂກດ ບໍ່ເຄືອງ ບໍ່ພະຍາບາດມາກຮ້າຍນະ. ເນຍ ການໃຫ້ທານມັນເລີຍເປັນແບບນີ້. ເພິ່ນເລີຍມີຄາຖາກ່າວໄວ້ໃນອັງຄຸດຕະລະນິກາຍອັດຖະກະຖາ ທີ່ເພິ່ນອະທິບາຍໄວ້ນີ້ວ່າ ອະທັນຕະທະມະນັງທານັງ ອະທານັງທັນຕະທູສະກັງ ທາເນນະປິຍະວາເຈນະ ໂອນະມັນຕິນະມັນຕິຈະ. ການໃຫ້ທານເປັນການຝຶກຈິດທີ່ຍັງບໍ່ຖືກຝຶກ, ແຕ່ການບໍ່ໃຫ້ທານເປັນການປະທຸດສະຮ້າຍຈິດທີ່ຝຶກດີແລ້ວ. ຈິດໃຈຂອງບຸກຄົນຍ່ອມອົນອ່ອນ, ຍ່ອມນ້ອມລົງ ເພາະທານ ແລະ ເພາະປິຍະວາຈາ. ເພິ່ນເວົ້າໄວ້ຈັ່ງຊີ້ຕຸ ຄັນເຈົ້າໃຫ້ທານນີ້ ເຈົ້າສະແດງວ່າເຈົ້າກຳລັງຝຶກໃຈທີ່ຍັງບໍ່ໄດ້ຝຶກ. ໄອ້ຄວາມຂີ້ຖີ່ມັນຈະຖືກກຳຈັດ, ຄວາມໂລບມັນຈະຖືກກຳຈັດ, ຄວາມເຫັນແກ່ໂຕມັນຈະຖືກກຳຈັດ. ເນຍ ຄັນເຈົ້າໃຫ້ນີ້ນະ ເພິ່ນເລີຍບອກວ່າຝຶກຈິດທີ່ຍັງບໍ່ຖືກຝຶກ. ແຕ່ການບໍ່ໃຫ້ນີ້ນະ ເປັນການປະທຸດສະຮ້າຍຈິດທີ່ຝຶກດີແລ້ວ. ແຕ່ກ່ອນໜ້າເຈົ້າອາດຈະຍິນດີໃນການໃຫ້ທານ ໃນການແບ່ງປັນອີ່ຫຍັງກໍຕາມແຕ່ແຫຼະ, ມາພາຍຫຼັງເຈົ້າເກີດຄວາມນ້ອຍເນື້ອຕ່ຳໃຈ, ຄວາມບໍ່ພໍໃຈຄູບາອາຈານ ຫຼື ວັດວາສາສະໜາບາງຢ່າງ, ເຈົ້າກໍເລີຍບໍ່ໃຫ້. ໃຈເຈົ້າຈະຫຍາບຂຶ້ນເດ້ບັດນີ້, ໃຈເຈົ້າຈະເລີ່ມຫຍາບຂຶ້ນ, ຫຍາບຂຶ້ນ, ຫຍາບຂຶ້ນ. ຄວາມຂີ້ຖີ່ຈະຫຼາຍຂຶ້ນ, ຄວາມຂີ້ຖີ່ນີ້ນະ, ຄວາມເຫັນແກ່ໂຕຈະຫຼາຍຂຶ້ນ, ຄວາມໂລບໂມໂທສັນຈະຫຼາຍຂຶ້ນ. ເພິ່ນເລີຍບອກວ່າ ການບໍ່ໃຫ້ຈະປະທຸດສະຮ້າຍຈິດທີ່ຝຶກດີແລ້ວ. ສະນັ້ນ ການໃຫ້ນີ້ນະ ຈຶ່ງເປັນການຝຶກຈິດ. ທາເນນະປິຍະວາເຈນະ ໂອນະມັນຕິນະມັນຕິຈະ. ຈິດໃຈຍ່ອມໂອນອ່ອນ, ຍ່ອມນ້ອມລົງ, ຍ່ອມອ່ອນຄວນ ເພາະການໃຫ້ທານ ແລະ ການໃຫ້ຄຳເວົ້າທີ່ອ່ອນຫວານ. ເວົ້າແຕ່ຄຳເວົ້າທີ່ອ່ອນຫວານຕໍ່ກັນ, ໃຫ້ແຕ່ຄຳເວົ້າທີ່ອ່ອນຫວານຕໍ່ກັນ, ແບ່ງປັນວັດຖຸເຂົ້າຂອງຕໍ່ກັນ, ໃຈມັນອ່ອນໂລດໆ. ຄົນໃຫ້ກະອ່ອນ, ຄົນຮັບກະອ່ອນ, ມັນກະຮັກກະແພງກັນແມ່ຕຸ ແມ່ນບໍ່? ເນຍ ເພິ່ນກໍເລີຍບອກວ່ານີ້ ຄົນທີ່ໃຫ້ທານເພື່ອປະດັບປຸງແຕ່ງຈິດໃຈນີ້ເປັນແບບນີ້. ແບບນີ້ລະເອີ້ນວ່າໃຫ້ທານເພື່ອປະດັບປຸງແຕ່ງຈິດໃຈ. ບໍ່ໄດ້ປາລົບເຖິງຜົນຂອງມັນວ່າຕ້ອງໄດ້ສະເຫວີຍສຸກໃນສະຫວັນຊັ້ນນີ້ຊັ້ນນັ້ນ, ບໍ່ໄດ້ປາລົບເລີຍ. ຊື່ສຽງກິດຕິສັບກໍບໍ່ໄດ້ປາລົບ. ບໍ່ໄດ້ຄິດວ່າມັນເປັນຄຸນງາມຄວາມດີຢ່າງໃດຢ່າງອື່ນເລີຍ. ຄິດແຕ່ວ່າຂ້ອຍຈະໄຫ້ເພື່ອໃຫ້ໃຈຂ້ອຍນີ້ອ່ອນຄວນ ເໝາະແກ່ການຈະເລີນສະມະຖະ ເໝາະແກ່ການຈະເລີນວິປັດສະນາຍິ່ງໆຂຶ້ນໄປ. ພະພຸດທະເຈົ້າໄດ້ສະຫຼຸບວ່າ ພິກຂຸທັງຫຼາຍ, ນີ້ແຫຼະເຫດແຫ່ງການໃຫ້ທານແປດປະການນີ້. ຈື່ໄດ້ບໍ່? ໜຶ່ງ ໃຫ້ທານເພາະປະສົບເຂົ້າ. ສອງ ໃຫ້ທານເພາະຢ້ານກົວ. ສາມ ໃຫ້ທານດ້ວຍຄິດວ່າເຂົາເຄີຍໃຫ້ແກ່ເຮົາແລ້ວ. ສີ່ ໃຫ້ທານດ້ວຍຄິດວ່າເຂົາຈະໃຫ້ແກ່ເຮົາຄືນ. ຫ້າ ໃຫ້ທານດ້ວຍຄິດວ່າມັນເປັນຄຸນງາມຄວາມດີ. ຫົກ ໃຫ້ທານດ້ວຍຄິດວ່າພະເພິ່ນເປັນສະມະນະ ນັກບວດເພິ່ນຫຸງຫາເຂົ້າປາອາຫານບໍ່ໄດ້, ເຮົາຫຸງຫາເຂົ້າປາອາຫານໄດ້, ເຮົາຕ້ອງໃຫ້. ເຈັດ ໃຫ້ທານດ້ວຍຄິດວ່າກິດຕິສັບຊື່ສຽງຂອງເຮົາຍ່ອມຟຸ້ງຂະຈອນໄປ. ແປດ ໃຫ້ທານເພື່ອປະດັບປຸງແຕ່ງຈິດໃຈ. ນີ້ແຫຼະເຫດຂອງການໃຫ້ທານ. ໃນພະສູດນີ້ເວົ້າໄວ້ແປດຢ່າງແມ່ຕູ້, ພະສູດອື່ນເວົ້າຫຼາຍຢ່າງກວ່ານີ້ອີກເດ້. ສະນັ້ນເຫດຂອງການໃຫ້ທານຈຶ່ງມີຫຼາຍອັນຫຼາຍຢ່າງ, ແຕ່ສິ່ງທີ່ໄດ້ມາຄືຫຍັງລະ? ເປັນທີ່ຮັກຂອງມະຫາຊົນ, ກິດຕິສັບຊື່ສຽງຟຸ້ງຂະຈອນໄປແມ່ນບໍ່? ສັດບຸລຸດຄົບຫາ ບໍ່ຫ່າງເຫີນຈາກທຳຂອງຄະລືຫັດ ແລະ ສັດບຸລຸດເຂົ້າໄປຄົບຫາ ແລ້ວກໍນຳແຕ່ສິ່ງທີ່ດີໆເຂົ້າໄປຫາເຈົ້າອີກ. ນີ້ເປັນອານິສົງຂອງການໃຫ້ທານ. ສະນັ້ນ ນັກປາດບັນດິດຜູ້ມີປັນຍາ ຄວນກຳຈັດຄວາມຂີ້ຖີ່, ຄວາມເຫັນແກ່ຕົວ, ຄວາມໂລບນັ້ນ ແລ້ວແບ່ງປັນໃຫ້ທານຢູ່ເນືອງໆເຖີດເນາະ. ເອົາລະເນາະ, ມື້ນີ້ກໍເວົ້າອານິສົງຂອງການໃຫ້ທານໃຫ້ຟັງ, ກະເຫດຂອງການໃຫ້ທານແປດປະການ. ກະຫວັງວ່າຈະພໍຈື່ໄດ້ ແລ້ວກະນຳໄປຄົບຄິດພິຈາລະນາຕື່ມ. ມື້ນີ້ກໍພໍສົມຄວນແລ້ວ, ຂໍຢຸດການກ່າວທຳມະລົງພຽງເທົ່ານີ້. ບຸນກຸສົນໃດກໍຕາມທີ່ອາດຕະມາໄດ້ເຮັດແລ້ວ, ກໍຂໍແບ່ງບຸນທັງໝົດໃຫ້ກັບທຸກຄົນທຸກທ່ານຈົ່ງມີສ່ວນຮ່ວມ, ໃຫ້ກັບສັບພະສັດທັງຫຼາຍຈົ່ງມີສ່ວນຮ່ວມໃນບຸນທັງຫຼາຍເຫຼົ່ານັ້ນ. ຂໍໃຫ້ບຸນທັງຫຼາຍເຫຼົ່ານັ້ນຈົ່ງເປັນປັດໄຈອຳນວຍອວຍໄຊໃຫ້ທຸກຄົນທຸກທ່ານ ຈົ່ງໄດ້ປະສົບພົບເຈີແຕ່ຄວາມສຸກ, ປາສະຈາກທຸກທັງປວງ. ຫາກປາດຖະໜາສິ່ງໜຶ່ງປະການໃດ ອັນເປັນໄປໃນທາງທີ່ຊອບປະກອບດ້ວຍທຳແລ້ວ, ກໍຂໍໃຫ້ຄວາມປາດຖະໜາຂອງທຸກຄົນທຸກທ່ານ ຈົ່ງສຳເລັດ, ຈົ່ງສຳເລັດໂດຍທົ່ວກັນທຸກທ່ານທຸກຄົນເທີ້ນ.